ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນຈັນ ວັນທີ 18 ພຶດສະພາ 2026. ນຳສະເໜີຂ່າວຄັ້ງນີ້ໂດຍຂ້າພະເຈົ້າ ສຸລິວັນ ພົນຢ້ຽມ ພ້ອມດ້ວຍສຸທິກຽດ ທະວີສຸກ. ສະບາຍດີສຸທິກຽດ. ສະບາຍດີສຸລິວັນ. ເຊົ້າວັນຈັນເປັນມື້ໜຶ່ງທີ່ຫຼາຍໆຄົນກຳລັງຂຸ້ນຂ້ຽວໃນການກຳລັງຈະອອກບ້ານ ແມ່ນແລ້ວ ປະຕິບັດໜ້າທີ່ຂອງຕົນເອງ. ແມ່ນແລ້ວ ສ່ວນນ້ອງໆນັກຮຽນກໍກະກຽມ ສຳລັບຂັ້ນປະຖົມປີທີ 5 ກໍກະກຽມແລ້ວໃດ໋ ທີ່ຈະເຂົ້າບັ້ນສອບເສັງແລ້ວ. ສອບເສັງ. ເຈົ້າ ແລະ ທ່ານຜູ້ຊົມ ສຳລັບຂ່າວເຊົ້າໃນມື້ນີ້ ເຮົາກໍມີຫຼາຍຂ່າວທີ່ຈະມານຳສະເໜີ ທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ທຳອິດນີ້ໄປທີ່ພິທີສະເຫຼີມສະຫຼອງວັນພະຍາບານສາກົນຄົບຮອບ 61 ປີ ເພື່ອສັນລະເສີນລະນຶກເຖິງບຸນຄຸນ, ຄຸນງາມຄວາມດີຂອງພະຍາບານທີ່ມີຜົນງານດີເດັ່ນໃນການພັດທະນາວິຊາຊີບພະຍາບານໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ການສະເຫຼີມສະຫຼອງໃນຄັ້ງນີ້ແມ່ນມີຂຶ້ນໃນວັນທີ 14 ພຶດສະພາ 2026 ທີ່ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມເປັນປະທານຂອງທ່ານນາງ ອາພອນ ວິຊາເທບ ຮອງລັດຖະມົນຕີກະຊວງສາທາລະນະສຸກ, ສາດສະດາຈານ ດຣ ປອນເມກ ດາລາລອຍ ປະທານສະພາຄຸ້ມຄອງວິຊາອາຊີບປິ່ນປົວ, ມີອະດີດການນຳຈາກກະຊວງ, ອົງການອະນາໄມໂລກປະຈຳພາກພື້ນປາຊີຟິກ, ຜູ້ຕາງໜ້າພະຍາບານສາກົນ, ພະແນກສາທາລະນະສຸກແຂວງນະຄອນຫຼວງວຽງຈັນ, ນັກສຶກສາພະຍາບານເຂົ້າຮ່ວມ. ໃນພິທີ, ຜູ້ຕາງໜ້າຈາກທາງພາກສ່ວນພະຍາບານທັງພາຍໃນ ແລະ ສາກົນ ກໍໄດ້ຜັດປ່ຽນກັນນຳສະເໜີເຖິງປະຫວັດຄວາມເປັນມາ ແລະ ເຫດການທີ່ພົ້ນເດັ່ນຂອງວັນພະຍາບານສາກົນ. ກ່ອນໜ້ານີ້ 61 ປີ, ວັນດັ່ງກ່າວນີ້ໄດ້ຖືກຈັດຂຶ້ນໃນວັນທີ 12 ພຶດສະພາ ປີ 1965 ເຊິ່ງເປັນເຫດການສ້າງແຮງບັນດານໃຈອັນໃຫຍ່ຫຼວງຕໍ່ກັບພະຍາບານ ຜູ້ທີ່ມີນ້ຳໃຈເດັດດ່ຽວຊ່ວຍເຫຼືອສິດທິມະນຸດສະທຳ, ຈົນກາຍເປັນການລະນຶກເຖິງວັນເກີດຂອງທ່ານນາງ ຟລໍເຣນ ໄນຕິງເກລ ຜູ້ທີ່ໄດ້ຮັບການຍ້ອງຍໍໃຫ້ເປັນຜູ້ບຸກເບີກວິຊາຊີບການພະຍາບານສະໄໝໃໝ່. ນາງໄດ້ນຳເອົາຫຼັກການສຸຂະອະນາໄມ, ການດູແລຄົນເຈັບ ມານຳໃຊ້ໃນການດູແລຄົນເຈັບໃນໂຮງໝໍໃນໄລຍະສົງຄາມ, ເຮັດໃຫ້ອັດຕາການເສຍຊີວິດຂອງຜູ້ໄດ້ຮັບບາດເຈັບນັ້ນຫຼຸດລົງຢ່າງເປັນຮູບປະທຳ ແລະ ກາຍເປັນຄວາມຮູ້ທາງດ້ານວິທະຍາສາດພື້ນຖານທີ່ສຳຄັນຂອງອາຊີບພະຍາບານໃນປັດຈຸບັນ, ຈົນກາຍເປັນຈຸດມຸ່ງໝາຍສູ່ການປ່ຽນແປງທາງດ້ານໂຄງສ້າງທີ່ຈຳເປັນ ເພື່ອຮັບໃຊ້ສັງຄົມໃຫ້ໄດ້ປະໂຫຍດຈາກພະຍາບານທີ່ເປັນພະລັງໃນການບໍລິການສຸຂະພາບຂອງປະຊາຊົນໃຫ້ບັນລຸເປົ້າໝາຍໃນລະບົບສຸຂະພາບ, ເປັນສູນກາງສາມາດປ່ຽນແປງລະບົບສຸຂະພາບໄດ້. ໃນການສະເຫຼີມສະຫຼອງປີນີ້ແມ່ນພາຍໃຕ້ຄຳຂວັນຂອງສະພາພະຍາບານສາກົນ CIN ພະຍາບານຂອງເຮົາ, ອະນາຄົດຂອງເຮົາ, ເພີ່ມຂີດຄວາມສາມາດພະຍາບານຈະສາມາດຊ່ວຍຊີວິດໄດ້. ພ້ອມກັນນີ້ໃນພິທີກໍຍັງໄດ້ນຳສະເໜີສີ່ຫົວຂໍ້ສຳຄັນເຖິງປະຫວັດຄວາມເປັນມາຂອງພະຍາບານສາກົນ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ, ຜົນງານການພັດທະນາການສຶກສາວິຊາອາຊີບ, ຄວາມກ້າວໜ້າຂອງການປະຕິບັດແຜນພັດທະນາວຽກງານພະຍາບານຮອດປີ 2030, ດ້ານການເປັນຜູ້ນຳ, ການບໍລິການປະກອບອາຊີບ, ການສຶກສາຕໍ່ເນື່ອງ ແລະ ການຮ່ວມມືກັນທັງພາຍໃນ ແລະ ສາກົນ. ນອກຈາກນັ້ນຍັງໄດ້ຊົມການສະແດງບົດຟ້ອນເພື່ອຕ້ອນຮັບວັນພະຍາບານສາກົນຄົບຮອບ 61 ປີ ແລະ ຮູບພາບຜົນງານອັນໂດດເດັ່ນຂອງພະຍາບານທີ່ປະຕິບັດໜ້າທີ່ທາງການແພດຢູ່ສູນກາງ, ແຂວງ ແລະ ນະຄອນຫຼວງຕື່ມອີກ. ຂໍສະແດງຄວາມຂອບໃຈທ່ານປະທານ. ໄປເບິ່ງກັນທີ່ພິທີພົບປະສອງຝ່າຍລະຫວ່າງຄະນະໂຄສະນາອົບຮົມສູນກາງພັກ ແລະ ກະຊວງວັດທະນະທຳ, ກິລາ ແລະ ທ່ອງທ່ຽວແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຈັດຂຶ້ນໃນວັນທີ 13 ພຶດສະພາ 2026 ນີ້ ຢູ່ນະຄອນຫຼວງວຽງຈັນ. ເຊິ່ງຝ່າຍລາວນຳໂດຍສະຫາຍ ວັນສີ ກົວມົວ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ແລະ ຝ່າຍຫວຽດນາມນຳໂດຍສະຫາຍ ນາງ ເລີມ ທີ ເຟືອງແທງ ລັດຖະມົນຕີກະຊວງວັດທະນະທຳ, ກິລາ ແລະ ທ່ອງທ່ຽວຫວຽດນາມ ເພື່ອປຶກສາຫາລື ແລະ ແຈ້ງໃຫ້ກັນແລະກັນໄດ້ຮັບຊາບກ່ຽວກັບການເຄື່ອນໄຫວວຽກງານຂອງຕົນ, ກໍຄືການພົວພັນຮ່ວມມືທາງດ້ານວຽກງານຖະແຫຼງຂ່າວ, ສື່ມວນຊົນ ແລະ ອື່ນໆ. ໂອກາດນີ້ ສະຫາຍ ວັນສີ ກົວມົວ ກໍໄດ້ຍົກໃຫ້ເຫັນເຖິງສະພາບການທີ່ພົ້ນເດັ່ນ ແລະ ການເຄື່ອນໄຫວວຽກງານຂອງຄະນະໂຄສະນາອົບຮົມສູນກາງພັກໃນໄລຍະທີ່ຜ່ານມາ, ພ້ອມທັງໄດ້ລາຍງານໃຫ້ຮູ້ກ່ຽວກັບການປັບປຸງກົງຈັກການຈັດຕັ້ງຄືນໃໝ່ ເພື່ອໃຫ້ຖືກຕ້ອງຕາມທິດຊີ້ນຳຂອງສູນກາງພັກ ແລະ ແທດເໝາະກັບສະພາບການຈັດຕັ້ງປະຕິບັດຕົວຈິງໃນປັດຈຸບັນ. ໂດຍການມອບໂອນວຽກງານຖະແຫຼງຂ່າວສື່ມວນຊົນຈາກກະຊວງວັດທະນະທຳ ແລະ ການທ່ອງທ່ຽວ ມາຂຶ້ນກັບການນຳພາຊີ້ນຳໂດຍກົງຂອງຄະນະໂຄສະນາອົບຮົມສູນກາງພັກ, ເຊິ່ງປະກອບມີກົມສື່ມວນຊົນ, ສຳນັກຂ່າວສານປະເທດລາວ, ໂທລະພາບແຫ່ງຊາດລາວ, ວິທະຍຸກະຈາຍສຽງແຫ່ງຊາດລາວ, ໜັງສືພິມພາສາຕ່າງປະເທດ ແລະ ໜັງສືພິມປະຊາຊົນ. ຄຽງຄູ່ກັນນັ້ນ, ວຽກງານຖະແຫຼງຂ່າວຢູ່ຂັ້ນທ້ອງຖິ່ນກໍໄດ້ຮັບການປັບປຸງໃຫ້ມີຄວາມເປັນເອກະພາບ ແລະ ສອດຄ່ອງກັບຂັ້ນສູນກາງຢ່າງເປັນລະບົບ. ເຖິງວ່າໃນໄລຍະທີ່ຜ່ານມາ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະມີການປັບປຸງກົງຈັກການຈັດຕັ້ງ, ແຕ່ສາຍພົວພັນມິດຕະພາບ ແລະ ການຮ່ວມມືຮອບດ້ານໃນວຽກງານຖະແຫຼງຂ່າວສື່ມວນຊົນລະຫວ່າງລາວ-ຫວຽດນາມ ກໍຍັງໄດ້ຮັບການຮັດແໜ້ນ ແລະ ເສີມຂະຫຍາຍໃຫ້ເຂົ້າສູ່ລວງເລິກ ເພື່ອຍາດເອົາຜົນສຳເລັດໃໝ່ທີ່ຍິ່ງໃຫຍ່ກວ່າເກົ່າຢ່າງບໍ່ຢຸດຢັ້ງ. ພ້ອມນີ້, ສະຫາຍຍັງໄດ້ຍົກໃຫ້ເຫັນເຖິງການຈັດຕັ້ງປະຕິບັດເນື້ອໃນຈິດໃຈ ບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືທາງດ້ານວຽກງານຖະແຫຼງຂ່າວໃນໄລຍະປີ 2021 ເຖິງ 2025 ລະຫວ່າງລາວ-ຫວຽດນາມທີ່ຜ່ານມາ, ເຊິ່ງທັງສອງຝ່າຍໄດ້ຮ່ວມກັນຈັດຕັ້ງຜັນຂະຫຍາຍຈົນສາມາດຍາດໄດ້ຜົນສຳເລັດອັນພົ້ນເດັ່ນໃນຫຼາຍດ້ານ. ສ່ວນສະຫາຍ ນາງ ເລີມ ທີ ເຟືອງແທງ ກໍໄດ້ຕີລາຄາສູງຕໍ່ກັບການຮ່ວມມືໃນຂົງເຂດສື່ມວນຊົນລະຫວ່າງຫວຽດນາມ ແລະ ລາວ ທີ່ໄດ້ຮັບການຈັດຕັ້ງປະຕິບັດຢ່າງແໜ້ນແຟ້ນ ແລະ ມີປະສິດທິຜົນ. ສອງຝ່າຍຍັງໄດ້ປະສານສົມທົບກັນຢ່າງຕັ້ງໜ້າໃນວຽກງານຂໍ້ມູນຂ່າວສານ, ການໂຄສະນາເຜີຍແຜ່ໃນການຢ້ຽມຢາມຂອງການນຳຂັ້ນສູງ, ກອງປະຊຸມຄະນະກຳມະການຮ່ວມລັດຖະບານ ກໍຄືບັນດາເຫດການສະເຫຼີມສະຫຼອງວັນບຸນສຳຄັນຕ່າງໆຂອງທັງສອງປະເທດ. ຢ່າງໃດກໍຕາມ, ຝ່າຍຫວຽດນາມພ້ອມທີ່ຈະສະໜັບສະໜູນການຈັດຊຸດຝຶກອົບຮົມໃນຫຼາຍຫົວຂໍ້ທີ່ສຳຄັນ ເປັນຕົ້ນ ທັກສະການເຮັດສື່ແບບຫຼາຍມິຕິ, ການຜະລິດຂ່າວ, ບົດສາລະຄະດີໃນສື່ອອນລາຍ, ການນຳໃຊ້ເຕັກໂນໂລຊີ ແລະ ປັນຍາປະດິດ AI ເຂົ້າໃນວຽກງານສື່ມວນຊົນ, ການຄຸ້ມຄອງ ວາງແຜນຜັງ ແລະ ນະໂຍບາຍພັດທະນາສື່ມວນຊົນ, ທັກສະຂ່າວສານການຕ່າງປະເທດ ແລະ ການແກ້ໄຂຂໍ້ມູນທີ່ເປັນຂໍ້ມູນອັນລະອຽດອ່ອນ. ພ້ອມກັນນີ້, ສະຫາຍ ນາງ ເລີມ ທີ ເຟືອງແທງ ກໍຍັງໄດ້ລາຍງານໃຫ້ຮູ້ເຖິງແຜນການຮ່ວມມືກັນລະຫວ່າງກະຊວງວັດທະນະທຳ, ກິລາ ແລະ ທ່ອງທ່ຽວຂອງຫວຽດນາມ ແລະ ຄະນະໂຄສະນາອົບຮົມສູນກາງພັກໃນຕໍ່ໜ້າຕື່ມອີກ. ທ່ານຜູ້ຊົມ, ພາກວິຊາພາສາວັດທະນະທຳລາວ ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ ໄດ້ຈັດການແຂ່ງຂັນເວົ້າພາສາລາວ ສຳລັບນັກສຶກສາຕ່າງປະເທດຄັ້ງທີ 12. ກິດຈະກຳດັ່ງກ່າວໄດ້ຈັດຂຶ້ນໃນວັນທີ 13 ພຶດສະພາ 2026 ທີ່ສະໂມສອນໃຫຍ່ມະຫາວິທະຍາໄລແຫ່ງຊາດ ໂດຍການເຂົ້າຮ່ວມຂອງທ່ານປະລິນຍາເອກ ນາງ ມາໄລຄຳ ໄຊຍະກອນ ຮອງຫົວໜ້າຄະນະວິຊາຄະນະອັກສອນສາດ, ພ້ອມດ້ວຍທ່ານອາຈານ ບົວສອນ ທຳມະຈັກ ຮອງຫົວໜ້າພາກວິຊາພາສາວັດທະນະທຳລາວ, ມີຄູອາຈານ ແລະ ນັກສຶກສາລາວ ແລະ ຕ່າງປະເທດເຂົ້າຮ່ວມຢ່າງພ້ອມພຽງ. ກິດຈະກຳໃນຄັ້ງນີ້ຈັດຂຶ້ນເພື່ອເປັນການເປີດໂອກາດໃຫ້ແກ່ນັກສຶກສາຕ່າງປະເທດທີ່ກຳລັງສຶກສາພາສາວັດທະນະທຳລາວ ຢູ່ພາຍໃນພາກວິຊາພາສາວັດທະນະທຳລາວ ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ ໄດ້ສະແດງຄວາມສາມາດໃນການຮຽນຮູ້ພາສາວັດທະນະທຳລາວ, ໂດຍສະເພາະແມ່ນສີ່ທັກສະ ດ້ານການອ່ານ, ການເວົ້າ, ການຂຽນ ແລະ ການຟັງ. ຈຸດປະສົງຂອງງານເຮົາໃນມື້ນີ້ຖືວ່າມີຢູ່ສາມຈຸດປະສົງຕົ້ນຕໍ. ອັນທີໜຶ່ງກໍຄືເປັນການປະຕິບັດຕາມແຜນການຮຽນການສອນ ແລ້ວກໍແຜນການເຄື່ອນໄຫວກິດຈະກຳຂອງພາກວິຊາປະຈຳສົກ 2025-26 ແລະ ຈຸດປະສົງທີສອງກໍແມ່ນເພື່ອເປັນການສົ່ງເສີມ ແລະ ກໍສະໜັບສະໜູນໃຫ້ແກ່ນັກສຶກສາຕ່າງປະເທດໃນການຮຽນພາສາລາວ, ໂດຍສະເພາະແມ່ນຫຼັກສູດກຽມ ແລະ ບຳລຸງພາສາລາວ. ແລະ ຈຸດປະສົງທີສາມກໍແມ່ນເພື່ອເປັນເວທີໃຫ້ນັກສຶກສາຕ່າງປະເທດໄດ້ສະແດງຄວາມຮູ້ຄວາມສາມາດ ແລະ ກໍຄວາມຮູ້ສຶກຂອງຕົນເອງຕໍ່ກັບການຮຽນພາສາວັດທະນະທຳລາວ ແລະ ກໍຄວາມຮູ້ສຶກທີ່ດຳລົງຊີວິດຢູ່ປະເທດລາວ. ຜົນໄດ້ຮັບຈາກກິດຈະກຳໃນຄັ້ງນີ້ກໍແມ່ນເປັນການໃຫ້ນັກສຶກສາຫັ້ນເນາະ ໄດ້ສະແດງຄວາມສາມາດຂອງເຂົາເຈົ້າ ຜ່ານຈາກການຮຽນພາສາວັດທະນະທຳລາວມາໄລຍະເກືອບໜຶ່ງສົກຮຽນ. ການແຂ່ງຂັນເວົ້າພາສາລາວໃນປີນີ້ ຈັດຂຶ້ນພາຍໃຕ້ຫົວຂໍ້ ເວົ້າດ້ວຍຄວາມຮັກ, ມັກດ້ວຍໃຈ, ຝັກໃຝ່ໃນຄວາມຮູ້, ສູ້ດ້ວຍຄວາມອົດທົນ ເພື່ອຜົນສຳເລັດໃນການຮຽນຂອງພວກເຮົາ. ເຊິ່ງຮູບແບບຂອງການແຂ່ງຂັນແມ່ນນັກສຶກສາແຕ່ລະຄົນໄດ້ມີການເລືອກຫົວຂໍ້ທີ່ກ່ຽວຂ້ອງຜູ້ລະໜຶ່ງຫົວຂໍ້ມານຳສະເໜີປາກເປົ່າ ເວົ້າພາຍໃນເວລາ 5 ນາທີ. ການແຂ່ງຂັນເວົ້າພາສາລາວນີ້ ເຮົາສາມາດປັບປຸງຄວາມສາມາດຂອງນ້ອງ ແລະ ເຮັດໃຫ້ນ້ອງມີກ້າຫານ ແລະ ຄວາມ ຂ້າພະເຈົ້າຢາກເຂົ້າຮ່ວມອີກ ເພື່ອປັບປຸງຕົວເອງໃຫ້ດີຂຶ້ນ. ເວົ້າຫົວຂໍ້ກ່ຽວກັບອາຫານພື້ນເມືອງ ແມ່ນຄືອາຫານລາວມີບາງຢ່າງຄືກັບອາຫານບ້ານເກີດຂອງຂ້ອຍ ໃຫ້ຮູ້ໃຫ້ມີຄວາມກ້າຫານນະ ໂດຍສະເພາະແມ່ນການເວົ້າແມ່ນໄປຝຶກຫຼາຍໆ ແລະ ຕ້ອງລົມກັນກັບຄົນລາວຫຼາຍ ຈຶ່ງສາມາດມາເວົ້າໄດ້. ການແຂ່ງຂັນໃນຄັ້ງນີ້ມີນັກສຶກສາຈາກສອງຫຼັກສູດ ຄືຫຼັກສູດຮຽນກຽມພາສາລາວ ແລະ ຫຼັກສູດບຳລຸງພາສາວັດທະນະທຳລາວ ທີ່ກຳລັງສຶກສາຢູ່ໃນພາກວິຊາພາສາວັດທະນະທຳລາວ ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ ໃນສົກສຶກສາ 2025 ຫາ 2026. ມີນັກສຶກສາເຂົ້າຮ່ວມແຂ່ງຂັນຈຳນວນ 30 ຄົນ ທີ່ມາຈາກຫຼາຍປະເທດ ເຊັ່ນ ຈີນ, ມຽນມາ, ກຳປູເຈຍ ແລະ ສາທາລະນະລັດເກົາຫຼີ. ຜ່ານການແຂ່ງຂັນປາກົດວ່າ ລະບົບກຽມພາສາລາວຊະນະເລີດ ໄດ້ແກ່ຫ້ອງກຽມຕໍ ເວົ້າໃນຫົວຂໍ້ທີ່ມີຊື່ວ່າ ຄຸນສົມບັດຂອງການສຶກສາ. ສ່ວນວ່າລະບົບບຳລຸງພາສາວັດທະນະທຳລາວຊະນະເລີດ ໄດ້ແກ່ມະຫາວິທະຍາໄລຊົນເຜົ່າກຸຍໂຈວ ເຊິ່ງເວົ້າໃນຫົວຂໍ້ທີ່ມີຊື່ວ່າ ອາຫານບ້ານເກີດທີ່ຢູ່ລາວ. ທ່ານຜູ້ຊົມ, ໂຄງການສົ່ງເສີມການປູກເຂົ້າແບບຍືນຍົງຂອງບໍລິສັດເບຍລາວ ໄດ້ຮັບຜົນສຳເລັດໃນການເກັບກ່ຽວເຂົ້າລະດູນາແຊງ ພ້ອມກ້າວໄປສູ່ການເຮັດກະສິກຳແບບຟື້ນຟູຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໂຄງການສົ່ງເສີມການປູກເຂົ້າແບບຍືນຍົງ ບໍລິສັດເບຍລາວຈຳກັດ ໄດ້ມີຜົນສຳເລັດໃນການດຳເນີນການປູກເຂົ້າລະດູນາແຊງ 2025-2026 ສາມາດເກັບກ່ຽວຜົນຜະລິດເຂົ້າໄດ້ຫຼາຍກວ່າ 1,500 ໂຕນ. ຈາກຜົນສຳເລັດນັ້ນ, ໂດຍການສືບຕໍ່ນຳໃຊ້ເຕັກນິກການປູກເຂົ້າແບບປຽກສະຫຼັບແຫ້ງ ຫຼື AWD ທີ່ເປັນອົງປະກອບສຳຄັນໃນການຂັບເຄື່ອນກະສິກຳແບບຟື້ນຟູຂອງບໍລິສັດເບຍລາວ. ມາຮອດປັດຈຸບັນນີ້ ແມ່ນລະດູເກັບກ່ຽວຂອງພວກເຮົາແລ້ວເນາະ, ເຊິ່ງເບື້ອງຫຼັງຂອງຂ້າພະເຈົ້ານີ້ ແມ່ນນາທີ່ເປັນອອກການິກເນາະ, ພວກເຮົາເຮັດເປັນນາອອກການິກ ແລະ ເນື້ອທີ່ທັງໝົດຢູ່ໃນນີ້ມີ 15 ເຮັກຕາ, ເຊິ່ງເປັນບ່ອນທົດລອງຂອງພວກເຮົາເນາະ ແລະ ຄາດຄະເນວ່າປີນີ້ຜົນເກັບກ່ຽວນີ້ຈະບໍ່ໄດ້ຕາມເປົ້າໝາຍທີ່ຕັ້ງໄວ້ ເນື່ອງຈາກສະພາບດິນຟ້າອາກາດມັນຮ້ອນຫຼາຍເນາະ, ແຕ່ວ່າຕົວຈິງແລ້ວກໍຊິບໍ່ຫຼຸດຫຼາຍດອກເນາະ, ຊິຫຼຸດຢູ່ປະມານ 10 ເປີເຊັນນີ້ລະເນາະ. ພວກເຮົາມີເນື້ອທີ່ທັງໝົດຂອງໂຄງການປູກເຂົ້າແບບຍືນຍົງນີ້ ປີນີ້ລະດູນີ້ 600 ເຮັກຕາເນາະ ທີ່ຢູ່ໃນເມືອງຫາດຊາຍຟອງນີ້, ເມືອງໄຊທານີ ແລະກະເມືອງປາກງື່ມນີ້ ທີ່ເປັນເມືອງອ້ອມຂ້າງນີ້. ສະເພາະລະດູນີ້ ພວກເຮົາໄດ້ນຳໃຊ້ເຕັກນິກໃໝ່ເຂົ້າມາຊ່ວຍເນາະ, ນອກຈາກປູກເຂົ້າແບບກະສິກຳສະອາດ, ປູກເຂົ້າແບບກະສິກຳອິນຊີ ແລະ ຕ້ອງໄດ້ນຳໃຊ້ວິທີການປູກສະຫຼັບແຫ້ງເນາະ, ປູກແບບປຽກສະຫຼັບແຫ້ງ. ເປັນຫຍັງຈຶ່ງປູກແບບປຽກສະຫຼັບແຫ້ງ? ເພາະວ່າການປູກແບບປຽກສະຫຼັບແຫ້ງນີ້ ມັນຈະເປັນມິດຕໍ່ສິ່ງແວດລ້ອມເນາະ. ໜຶ່ງ ແລະແມ່ນມັນຫຼຸດຜ່ອນການນຳໃຊ້ນ້ຳລົງ 30 ເປີເຊັນ. ສອງ ແລະແມ່ນການຫຼຸດຜ່ອນທາດເຮືອນແກ້ວລົງ 50 ເປີເຊັນ ຖ້າພວກເຮົາທຽບໃສ່ວິທີປົກກະຕິທີ່ຊາວນາຂອງພວກເຮົາເຮັດ ກໍຄືນ້ຳມັນຈະແຊ່ຢູ່ໃນໄຮ່ນາຫັ້ນຕະຫຼອດເນາະ. ແບບວິທີນີ້ພວກເຮົາຈະສາມາດຫຼຸດຜ່ອນຕົ້ນທຶນໄດ້ຫຼາຍເນາະ ແລະເຮັດໃຫ້ສະມັດຕະພາບຂອງເຂົ້ານີ້ກໍສູງຂຶ້ນ, ຄຸນນະພາບກໍດີ. ເຂົ້າ ຫຼືວ່າວັດຖຸດິບທີ່ເຮົາໄດ້ ແລະເອົາໄປຕົ້ມເບຍຫັ້ນ ເປັນວັດຖຸດິບທີ່ມີຄຸນນະພາບສູງເນາະ ແລະມັນເປັນມິດຕໍ່ສິ່ງແວດລ້ອມ. ອັນນີ້ເປັນໝາກຫົວໃຈຫຼັກຂອງໂຄງການ ພວກເຮົາຢາກນຳໃຊ້ວິທີການເຕັກນິກອັນໃໝ່ໆນີ້ ໂດຍສົມທົບກັບພາກລັດເນາະ ກໍຄືທາງສູນຄົ້ນຄວ້າເຂົ້າເນາະ ແລະທີ່ຂຶ້ນກັບສະຖາບັນຫັ້ນເນາະ ເພິ່ນໄດ້ລົງມາຊ່ວຍເປັນທາງວິຊາການໃຫ້ພວກເຮົາ ແລະມີການຝຶກອົບຮົມໃຫ້ຊາວນາເປັນປະຈຳ ກ່ອນຈະລົງລະດູ ແຕ່ລະລະດູນີ້ເນາະ ພວກເຮົາຈະມີການຝຶກອົບຮົມໃຫ້ຄວາມຮູ້ກ່ຽວກັບການປູກເຂົ້າອັນໃໝ່ໆໃຫ້ແກ່ຊາວນາ ແລະຫຼັງຈາກໃຫ້ຄວາມຮູ້ແລ້ວ ເວລາປູກໄປ ພວກເຮົາກໍຕ້ອງໄດ້ໄປຕິດຕາມເຂົາເຈົ້າວ່າ ເຂົາເຈົ້າເຮັດຖືກຕ້ອງຕາມເຕັກນິກທີ່ໄດ້ກຳນົດໄວ້. ໂຄງການໄດ້ເຮັດວຽກຮ່ວມກັບສູນຄົ້ນຄວ້າເຂົ້າ ແລະ ພືດເສດຖະກິດ ທີ່ຂຶ້ນກັບສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ, ເນັ້ນໃສ່ການຄວບຄຸມຄຸນນະພາບການປູກເຂົ້າໃຫ້ໄດ້ມາດຕະຖານກະສິກຳທີ່ດີ ຫຼື GAP, ກະສິກຳອິນຊີ ຫຼື OA ແລະ ສືບຕໍ່ຂະຫຍາຍການນຳໃຊ້ເຕັກນິກການປູກເຂົ້າແບບປຽກສະຫຼັບແຫ້ງ. ໂດຍເຕັກນິກດັ່ງກ່າວຖືເປັນນະວັດຕະກຳຫຼັກໃນແນວທາງກະສິກຳແບບຟື້ນຟູ ພາຍໃຕ້ແນວຄິດ ການປະສົມປະສານລະຫວ່າງການເຮັດນາປູກເຂົ້າມາດຕະຖານກະສິກຳທີ່ດີ ບວກກັບການນຳໃຊ້ເຕັກນິກການປູກເຂົ້າແບບປຽກສະຫຼັບແຫ້ງ, ເຊິ່ງເຫັນໄດ້ເຖິງຄວາມແຕກຕ່າງຈາກວິທີການປູກເຂົ້າແບບດັ້ງເດີມ ທີ່ຕ້ອງຂັງນ້ຳໃນນາຢ່າງຕໍ່ເນື່ອງ. ໂດຍເຕັກນິກນີ້ຈະປ່ອຍນ້ຳໃຫ້ແຫ້ງເປັນໄລຍະ ເພື່ອເພີ່ມປະສິດທິພາບໃນການຈັດການຊັບພະຍາກອນນ້ຳ ແລະ ຫຼຸດຜ່ອນຜົນກະທົບຕໍ່ສິ່ງແວດລ້ອມ. ນອກຈາກນັ້ນ, ຍັງຊ່ວຍຟື້ນຟູຄຸນນະພາບຂອງດິນໃນໄລຍະຍາວ, ຊ່ວຍເພີ່ມຄຸນນະພາບ ແລະ ຜົນຜະລິດ. ຈາກຜົນສຳເລັດໃນລະດູນາປີທີ່ຜ່ານມາ, ບໍລິສັດເບຍລາວຍັງຄົງສືບຕໍ່ພັດທະນາແນວທາງກະສິກຳແບບຟື້ນຟູ ບວກກັບການລ້ຽງສັດໃນພື້ນທີ່ນາ ເພື່ອຊ່ວຍຫຼຸດຜ່ອນການນຳໃຊ້ແຮງງານໃນການກຳຈັດວັດຊະພືດ ແລະ ສັດຕູພືດ, ປັບຄວາມສົມດຸນຂອງດິນ ແລະ ຊ່ວຍສ້າງຄວາມຫຼາກຫຼາຍທາງຊີວະນານາພັນ, ສະທ້ອນໃຫ້ເຫັນເຖິງແນວທາງການເຮັດກະສິກຳທີ່ເຮັດວຽກຮ່ວມກັບທຳມະຊາດໄດ້ຢ່າງຍືນຍົງ. ໃນໄລຍະ 6 ປີຜ່ານມາ, ໂຄງການໄດ້ຂະຫຍາຍຕົວຢ່າງຕໍ່ເນື່ອງ ຈາກຈຸດເລີ່ມຕົ້ນທີ່ມີເນື້ອທີ່ຜະລິດເຂົ້າພຽງແຕ່ 16 ເຮັກຕາ ແລະ ມີສະມາຊິກຊາວນາໃນໂຄງການພຽງແຕ່ 14 ຄອບຄົວ, ປັດຈຸບັນສາມາດຂະຫຍາຍເນື້ອທີ່ຜະລິດເຂົ້າໄດ້ຫຼາຍກວ່າ 600 ເຮັກຕາ, ເພີ່ມຂຶ້ນເປັນ 3,650 ສ່ວນຮ້ອຍ, ກວມເອົາເມືອງຫາດຊາຍຟອງ, ເມືອງໄຊທານີ ແລະ ເມືອງປາກງື່ມ. ໃນນັ້ນມີເນື້ອທີ່ຜະລິດເຂົ້າກະສິກຳອິນຊີຈຳນວນ 15 ເຮັກຕາ ແລະ ສາມາດເຕົ້າໂຮມຊາວນາເຂົ້າຮ່ວມໂຄງການໄດ້ 400 ຄອບຄົວ, ເພີ່ມຂຶ້ນເປັນ 2,800 ສ່ວນຮ້ອຍ, ເຮັດໃຫ້ສາມາດເພີ່ມຜົນຜະລິດເຂົ້າພາຍໃນປະເທດ ແລະ ກາຍເປັນວັດຖຸດິບທີ່ນຳໃຊ້ຜະລິດເບຍພາຍໃນໂຮງງານຂອງບໍລິສັດເບຍລາວ. ສຳລັບຊາວນາທີ່ເຂົ້າຮ່ວມໂຄງການໄດ້ຮັບຜົນປະໂຫຍດໂດຍກົງຈາກບໍລິສັດ, ມີການຝຶກອົບຮົມ ແລະ ການແລກປ່ຽນບົດຮຽນໃນກຸ່ມເປັນປະຈຳ, ເຮັດໃຫ້ຄຸນນະພາບຂອງວັດຖຸດິບມີຄວາມສະຖຽນ, ລາຄາຕົ້ນທຶນຂອງການຜະລິດຫຼຸດລົງ, ຊາວນາມີລາຍຮັບທີ່ເພີ່ມຂຶ້ນ ແລະ ເຮັດໃຫ້ມີຄວາມໝັ້ນຄົງທາງດ້ານອາຊີບ, ກ້າວໄປເຖິງການສະໜອງວັດຖຸດິບທີ່ມີມາດຕະຖານສູງຂຶ້ນ. ຄວາມສຳເລັດດັ່ງກ່າວນີ້ເກີດມາຈາກການຮ່ວມມືຢ່າງໃກ້ຊິດລະຫວ່າງບໍລິສັດ, ພາກລັດຖະບານ ແລະ ຊຸມຊົນຊາວນາ, ເຊິ່ງເປັນຫົວໃຈສຳຄັນຂອງການພັດທະນາໂຄງການຢ່າງຕໍ່ເນື່ອງ, ສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນໃນການລົງມືປະຕິບັດທາງດ້ານຄວາມຍືນຍົງຢ່າງຈິງຈັງ, ເຊິ່ງສອດຄ່ອງກັບແນວທາງຂອງບໍລິສັດທີ່ມຸ່ງໝັ້ນໃນການຫຼຸດຜ່ອນການປ່ອຍອາຍພິດເຮືອນແກ້ວ, ການປົກປ້ອງຊັບພະຍາກອນທຳມະຊາດ ແລະ ການຍົກລະດັບຄຸນນະພາບຊີວິດຂອງຊຸມຊົນທ້ອງຖິ່ນ. ຜົນສຳເລັດໃນລະດູການນີ້ຈຶ່ງກາຍເປັນອີກບາດກ້າວສຳຄັນໃນການພັດທະນາລະບົບການປູກເຂົ້າທີ່ມີປະສິດທິພາບ, ເປັນມິດຕໍ່ສິ່ງແວດລ້ອມ, ຮອງຮັບການປ່ຽນແປງຂອງສະພາບດິນຟ້າອາກາດ ແລະ ການສ້າງການເຕີບໂຕທາງເສດຖະກິດຢ່າງທົ່ວເຖິງ, ເພື່ອສົ່ງເສີມຄວາມໝັ້ນຄົງ ແລະ ຄວາມຍືນຍົງໃຫ້ແກ່ກະສິກຳຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນໄລຍະຍາວ. ການຫັນປ່ຽນໄປນຳໃຊ້ພະລັງງານສະອາດໃນຂະແໜງການຂົນສົ່ງຢູ່ລາວ, ໂດຍສະເພາະແມ່ນການນຳເຂົ້າຍານພາຫະນະ ແລະ ການຊຸກຍູ້ການນຳໃຊ້ລົດໄຟຟ້າ ຫຼື EV ທີ່ກຳລັງໄດ້ຮັບຄວາມສົນໃຈຢ່າງຫຼວງຫຼາຍຈາກທາງສັງຄົມ. ເຖິງແມ່ນວ່າຈະມີທ່າອ່ຽງໃນການເຕີບໂຕທີ່ດີ, ແຕ່ກໍຍັງມີສິ່ງທີ່ທ້າທາຍຫຼາຍຢ່າງທີ່ລັດຖະບານ ແລະ ພາກສ່ວນກ່ຽວຂ້ອງຕ້ອງໄດ້ຮ່ວມກັນແກ້ໄຂ. ຕິດຕາມໄດ້ຈາກລາຍງານ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກຳລັງຢູ່ໃນໄລຍະຫັນປ່ຽນທີ່ສຳຄັນໃນຂະແໜງການຂົນສົ່ງ, ໂດຍສະເພາະແມ່ນການສົ່ງເສີມການນຳໃຊ້ຍານພາຫະນະໄຟຟ້າ ຫຼື EV ເພື່ອຫຼຸດຜ່ອນການເພິ່ງພານ້ຳມັນເຊື້ອໄຟ ແລະ ປະກອບສ່ວນເຂົ້າໃນການພັດທະນາແບບຍືນຍົງ. ການນຳເຂົ້າຍານພາຫະນະໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນມີການຄຸ້ມຄອງຢ່າງເປັນລະບົບ ໂດຍຜ່ານຫຼາຍພາກສ່ວນ ເຊັ່ນ ກົມການຄ້າຕ່າງປະເທດ, ກົມອຸດສາຫະກຳ ແລະ ຫັດຖະກຳ, ກົມຂົນສົ່ງ ແລະ ກົມພາສີ. ຈາກການລາຍງານຂອງກົມຂົນສົ່ງ ກະຊວງໂຍທາທິການ ແລະ ຂົນສົ່ງ ຕໍ່ກອງປະຊຸມວຽກງານໂຍທາທິການ ແລະ ຂົນສົ່ງທົ່ວປະເທດ ຄັ້ງວັນທີ 5 ພຶດສະພາຜ່ານມາໃຫ້ຮູ້ວ່າ ນັບແຕ່ປີ 2000 ຫາ 2025 ມີຍານພາຫະນະຂຶ້ນທະບຽນສະສົມໃນທົ່ວປະເທດແລ້ວເກືອບ 3 ລ້ານຄັນ, ແຕ່ສິ່ງທີ່ໜ້າສົນໃຈທີ່ສຸດແມ່ນການຂະຫຍາຍຕົວຂອງຕະຫຼາດລົດໄຟຟ້າ ພຽງ 5 ປີ, ແຕ່ປີ 2020 ຫາປີ 2025 ມີລົດໄຟຟ້າຂຶ້ນທະບຽນສະສົມເຖິງ 14,000 ກວ່າຄັນ, ເຊິ່ງສ່ວນຫຼາຍແມ່ນລົດເບົາ. ນອກຈາກນີ້, ເພື່ອເປັນການຈຳແນກໃຫ້ຊັດເຈນ, ລົດໄຟຟ້າທຸກຄັນຈະໄດ້ຮັບການຕິດປ້າຍສະຕິກເກີ EV ສີຂຽວເທິງປ້າຍທະບຽນ. ຊຶ່ງຜ່ານມາແລ້ວກໍສັງລວມຈາກການລົງທະບຽນສະສົມໃນປີ 2020 ຫາ 2025 ກໍມີລົດໄຟຟ້າທັງໝົດນີ້ມີຢູ່ 14,466 ຄັນ. ໃນນີ້ເປັນລົດສອງລໍ້ ສາມລໍ້ 305 ຄັນ ແລະກໍລົດເບົາ 14,115 ຄັນ ແລະລົດບັນທຸກລວມນີ້ກໍມີ 36 ຄັນ. ມີຜູ້ປະກອບການສ້າງສະຖານີສາກລົດໄຟຟ້ານີ້ມີຢູ່ 36 ບໍລິສັດ. ປັດຈຸບັນກໍມີສະຖານີສາກລົດໄຟຟ້າຢູ່ 14 ແຂວງ ມີ 126 ຈຸດ. ຢູ່ໃນນະຄອນຫຼວງນີ້ກໍມີຫຼາຍແລ້ວ 65 ຈຸດ ແລະຄາດໝາຍວ່າໃນປີ 2030 ອາດຈະເພີ່ມຂຶ້ນໃຫ້ຫຼາຍກວ່າ 150 ຈຸດໃນທົ່ວປະເທດ. ການກຳນົດປ້າຍທະບຽນລົດໄຟຟ້ານີ້ກໍເປັນບັນຫາໜຶ່ງທີ່ສຳຄັນ ແມ່ນຍັງໄດ້ນຳໃຊ້ຕາມການຕົກລົງກັນ ກໍຄືຕິດສະຕິກເກີ ມີຕົວໜັງສືຢູ່ເບື້ອງ EV ຫັ້ນ ຢູ່ເບື້ອງເທິງ ເບື້ອງຂອບເບື້ອງຊ້າຍຂອງຫຍັງ ແລ້ວກໍໄດ້ປະຕິບັດກັນມາ ແຕ່ວ່າກໍບໍ່ສາມາດຕິດໄດ້ທົ່ວທຸກປະເພດຂອງຄັນລົດໄດ້ ຫຼືລວມທັງວ່າລົດທີ່ໄດ້ຂຶ້ນທະບຽນເປັນລົດ EV ແລ້ວ ແຕ່ກໍຍັງບໍ່ໄດ້ສາມາດຕິດເປັນ EV ໃສ່ໄດ້. ອັນນີ້ກໍເປັນອັນໜຶ່ງທີ່ພວກເຮົາຈະຕ້ອງໄດ້ຄົ້ນຄວ້າ. ຖ້າເບິ່ງຕົວເລກທີ່ເຮົາເຫັນຢູ່ໃນນັ້ນວ່າລົດໄຟຟ້າຄືມີໜ້ອຍແທ້ ອັນນີ້ກໍເປັນບັນຫາອັນໜຶ່ງທີ່ພວກເຮົາຈະຕ້ອງໄດ້ສຸມໃສ່ ເພາະການເຂົ້າມາຂຶ້ນທະບຽນນີ້ກໍຍັງມີການຫຍຸ້ງຍາກ. ປັດຈຸບັນນີ້ກົມຂົນສົ່ງກໍກຳລັງຈະຄົ້ນຄວ້າລົງເລິກອີກວ່າຈະມີການຄົ້ນຄວ້າປ້າຍທະບຽນລົດຂອງປ້າຍລົດໄຟຟ້ານີ້ຄືແນວໃດ ເພື່ອຈະສົ່ງເສີມໃນການນຳໃຊ້ລົດໄຟຟ້າໃນສັງຄົມ. ເຖິງຢ່າງໃດກໍຕາມ, ການຫັນປ່ຽນມານຳໃຊ້ລົດໄຟຟ້າບໍ່ໄດ້ປາສະຈາກອຸປະສັກ. ປະຊາຊົນສ່ວນຫຼາຍຍັງມີຄວາມກັງວົນຕໍ່ກັບການນຳໃຊ້ລົດໄຟຟ້າ. ສິ່ງທ້າທາຍຫຼັກໆປະກອບມີ ຈຳນວນສະຖານີສາກໄຟຟ້າທີ່ຍັງບໍ່ພຽງພໍ ແລະ ບໍ່ທົ່ວເຖິງ, ລາຄາລົດທີ່ຍັງສູງເມື່ອທຽບກັບລົດນ້ຳມັນ, ຂໍ້ຈຳກັດຂອງສູນບໍລິການຫຼັງການຂາຍ ແລະ ຄວາມກັງວົນກ່ຽວກັບຄວາມປອດໄພຂອງແບັດເຕີລີ, ໂດຍສະເພາະໃນຊ່ວງລະດູຝົນທີ່ມີນ້ຳຖ້ວມຂັງ. ເພື່ອຮັບມືກັບສິ່ງທ້າທາຍເຫຼົ່ານີ້, ພາກລັດ ແລະ ເອກະຊົນໄດ້ມີມາດຕະການ ແລະ ຂໍ້ສະເໜີແນະຫຼາຍຢ່າງ. ສິ່ງທ້າທາຍໃນການຄຸ້ມຄອງໃນການນຳໃຊ້ລົດ EV ນີ້ ສະຖານີສາກລົດໄຟຟ້ານີ້ຍັງບໍ່ພຽງພໍຕໍ່ການຊົມໃຊ້. ສ່ວນຫຼາຍກໍມີແຕ່ລົດເບົາ, ລົດຈັກທີ່ສາກຢູ່ເຮືອນ. ລົດໄຟຟ້ານີ້ມີລາຄາສູງເມື່ອທຽບໃສ່ລົດທີ່ໃຊ້ນ້ຳມັນເຊື້ອໄຟ. ບ່ອນສ້ອມແປງ ແລະ ບຳລຸງຮັກສາລົດໄຟຟ້າທຸກປະເພດຍັງມີຈຳກັດ, ບໍ່ສາມາດສ້ອມແປງລົດໄຟຟ້າໄດ້ທົ່ວປະເທດ. ລວມທັງການບໍລິການຫຼັງການຂາຍນີ້ກໍແມ່ນມີຈຳກັດເນາະ, ຍັງບໍ່ຮັບປະກັນເທົ່າທີ່ຄວນ. ລົດໄຟຟ້າຍັງບໍ່ສາມາດມາຂຶ້ນທະບຽນລົດ ແລະ ປ້າຍລົດທີ່ສະແດງວ່າເປັນລົດໄຟຟ້າເປັນເອກະພາບກັນທົ່ວປະເທດໄດ້ເທື່ອ. ລວມທັງລົດສອງລໍ້ ສາມລໍ້ ຍິ່ງເປັນບັນຫາໃຫຍ່ຫຼາຍທີ່ບໍ່ສາມາດສັງລວມຈຳນວນມາຂຶ້ນທະບຽນ ແລະ ໃສ່ປ້າຍໄດ້. ມາຮອດປັດຈຸບັນນີ້ ພວກເຮົາກໍຍັງລໍຖ້າຂໍ້ມູນດັ່ງກ່າວນີ້ເນາະ ໃນປີ 2026. ປັດຈຸບັນທົ່ວປະເທດມີສະຖານີສາກລົດໄຟຟ້າແລ້ວ 126 ຈຸດ, ກະຈາຍຢູ່ 14 ແຂວງ, ໂດຍສະເພາະຢູ່ນະຄອນຫຼວງວຽງຈັນມີ 65 ຈຸດ ແລະ ຄາດວ່າຈະເພີ່ມຂຶ້ນເປັນຫຼາຍກວ່າ 150 ຈຸດ ພາຍໃນປີ 2030. ພ້ອມດຽວກັນນີ້, ພາກເອກະຊົນກໍໄດ້ວາງແຜນຂະຫຍາຍສະຖານີສາກໃຫ້ຄົບ 100 ແຫ່ງ ພາຍໃນປີ 2026 ເພື່ອສ້າງເປັນ Green Highway ເຊື່ອມຕໍ່ການເດີນທາງຈາກເໜືອຮອດໃຕ້. ໃນດ້ານນະໂຍບາຍ, ລັດຖະບານກຳລັງພິຈາລະນາຂໍ້ຕົກລົງຫຼຸດຄ່າທຳນຽມ ແລະ ຄ່າບໍລິການລົງ 30 ສ່ວນຮ້ອຍສຳລັບລົດ EV ແລະ 15 ສ່ວນຮ້ອຍສຳລັບລົດໄຮບຣິດ, ພ້ອມທັງຊຸກຍູ້ການນຳໃຊ້ລົດບັນທຸກໄຟຟ້າໃນພາກການຂົນສົ່ງ, ເຊິ່ງສາມາດຫຼຸດຕົ້ນທຶນພະລັງງານໄດ້ຫຼາຍກວ່າ 10 ເທົ່າ. ເປົ້າໝາຍສູງສຸດແມ່ນການເພີ່ມອັດຕາການນຳໃຊ້ລົດໄຟຟ້າໃຫ້ບັນລຸຫຼາຍກວ່າ 30 ສ່ວນຮ້ອຍຂອງຍານພາຫະນະທັງໝົດໃນອະນາຄົດ. ການຫັນປ່ຽນໄປສູ່ການນຳໃຊ້ລົດໄຟຟ້າໃນສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນເປັນບາດກ້າວທີ່ສຳຄັນໃນການສ້າງເສດຖະກິດສີຂຽວ ແລະ ຫຼຸດຜ່ອນຜົນກະທົບຕໍ່ສິ່ງແວດລ້ອມ. ເຖິງແມ່ນວ່າຈະມີສິ່ງທ້າທາຍຫຼາຍຢ່າງທີ່ຕ້ອງໄດ້ຜ່ານຜ່າ, ແຕ່ດ້ວຍນະໂຍບາຍທີ່ຊັດເຈນ, ການລົງທຶນໃນພື້ນຖານໂຄງລ່າງ ແລະ ການຮ່ວມມືຈາກທຸກພາກສ່ວນ, ສາທາລະນະລັດປະຊາທິປະໄຕປະຊາຊົນລາວ ມີທ່າແຮງທີ່ຈະກາຍເປັນສູນກາງການຂົນສົ່ງສີຂຽວໃນພາກພື້ນ. ການເສີມຂະຫຍາຍຜົນສຳເລັດກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ເຂົ້າສູ່ຊີວິດຕົວຈິງ. ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ພາຍໃຕ້ຄຳຂວັນ ຍົກສູງບົດບາດຂອງແນວລາວສ້າງຊາດສູ່ຄຸນນະພາບໃໝ່, ເສີມສ້າງມະຫາສາມັກຄີ ແລະ ເຕົ້າໂຮມກຳລັງແຮງຂອງທົ່ວປວງຊົນລາວທັງຊາດ ເຂົ້າໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ແນໃສ່ເພື່ອຮ່ວມກັນພັດທະນາສ້າງບາດກ້າວບຸກທະລຸໃໝ່ຕາມທິດທາງ ເປີດກວ້າງ, ເຂັ້ມແຂງ, ບຸກທະລຸ ແລະ ເປັນປຶກແຜ່ນແໜ້ນໜາ. ຈາກຜົນສຳເລັດຂອງກອງປະຊຸມຄັ້ງນີ້ ອັນພົ້ນເດັ່ນ ໄດ້ສ້າງຂະບວນການແຂ່ງຂັນສ້າງຄອບຄົວ ບ້ານສາມັກຄີປອງດອງ ຕິດພັນກັບການແກ້ໄຂຄວາມທຸກຍາກຂອງປະຊາຊົນບັນດາເຜົ່າ, ຊຶ່ງກໍ່ໃຫ້ເກີດມີບັນຍາກາດໃໝ່ ແລະ ໃບໜ້າໃໝ່ໃນການປະຕິບັດວຽກງານແນວໂຮມຢູ່ຂັ້ນທ້ອງຖິ່ນຮາກຖານ. ເວົ້າສະເພາະມາຮອດປີ 2025 ສາມາດຮັບຮອງຄອບຄົວສາມັກຄີປອງດອງໄດ້ 900,000 ກວ່າຄອບຄົວ, ເທົ່າກັບ 66.83 ສ່ວນຮ້ອຍ. ສ້າງບ້ານສາມັກຄີປອງດອງໄດ້ 6,000 ກວ່າຄອບຄົວ, ເທົ່າກັບ 73.91 ສ່ວນຮ້ອຍ ແລະ ຮັບຮອງເມືອງຈັດຕັ້ງປະຕິບັດຂະບວນການສາມັກຄີປອງດອງໄດ້ 107 ເມືອງ, ເທົ່າ 72.30 ສ່ວນຮ້ອຍ. ນອກຈາກນີ້ຍັງໄດ້ຈັດຕັ້ງປະຕິບັດນະໂຍບາຍການຕ່າງປະເທດຂອງພັກ, ເຊິ່ງຖືວ່າຄົນລາວຢູ່ຕ່າງປະເທດ ແມ່ນພາກສ່ວນໜຶ່ງທີ່ແຍກອອກບໍ່ໄດ້ຂອງວົງຄະນະຍາດແຫ່ງຊາດລາວ, ໂດຍໄດ້ເອົາໃຈໃສ່ປຸກລະດົມຂົນຂວາຍຄົນລາວຢູ່ຕ່າງປະເທດ ໃຫ້ຫັນໜ້າກັບຄືນສູ່ປະເທດຊາດ, ບ້ານເກີດເມືອງນອນຂອງຕົນ, ໂດຍຜ່ານຮູບແບບການທູດປະຊາຊົນ, ສ້າງຄວາມເຊື່ອໝັ້ນ, ເຂົ້າອົກເຂົ້າໃຈ ແລະ ຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ. ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ໄດ້ອັດລົງດ້ວຍຜົນສຳເລັດ, ແຕ່ການຈັດຕັ້ງຜັນຂະຫຍາຍມະຕິຂອງປະຊຸມໃຫຍ່ເຂົ້າສູ່ວຽກງານຕົວຈິງ ແມ່ນຍິ່ງຕ້ອງຮີບຮ້ອນກຳນົດແຜນງານ, ແຜນຄົນ, ແຜນງົບປະມານ ໃຫ້ທັນສະພາບການ. ຢາກບັນລຸຜົນສຳເລັດຕາມແຜນການ ແລະ ຄາດໝາຍທີ່ວາງໄວ້, ກ່ອນອື່ນຕ້ອງຈັດຕັ້ງປະຕິບັດຄາດໝາຍສູ້ຊົນຂອງຄະນະກຳມະການສູນກາງແນວລາວສ້າງຊາດໄລຍະປີ 2026 ຫາ 2030 ໃຫ້ປາກົດຜົນເປັນຈິງຄື ເພີ່ມທະວີການເຕົ້າໂຮມຄວາມສາມັກຄີເປັນປຶກແຜ່ນແໜ້ນໜາຂອງປວງຊົນທັງຊາດ, ສືບທອດ ແລະ ເສີມຂະຫຍາຍມູນເຊື້ອອັນດີງາມຂອງແນວລາວສ້າງຊາດ, ເຂົ້າຮ່ວມຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງແນວລາວສ້າງຊາດ ໃຫ້ປາກົດຜົນເປັນຈິງ, ເປັນເຈົ້າການສົມທົບກັບອົງການຈັດຕັ້ງຂອງພາກລັດ, ນຳພາ, ຊີ້ນຳອົງການພາຄີ, ບັນດາການຈັດຕັ້ງສັງຄົມ ເພື່ອຍູ້ແຮງຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ຂະບວນການຮັກບ້ານເກີດ, ສ້າງຊົນນະບົດໃໝ່, ບ້ານສາມັກຄີປອງດອງ, ຂະບວນການສ້າງຕົວເມືອງໜ້າຢູ່, ຂະບວນການແກ້ໄຂຄວາມທຸກຍາກ, ຂະບວນການຕ້ານຢາເສບຕິດ ແລະ ອື່ນໆ. ເຕົ້າໂຮມຄວາມສາມັກຄີຂອງປະຊາຊົນບັນດາເຜົ່າ, ຊັ້ນຄົນ, ເພດໄວ, ສາສະໜາ ເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ມີຄວາມຈະເລີນກ້າວໜ້າ, ປະຊາຊົນມີຄວາມຜາສຸກ, ສັງຄົມຍຸຕິທຳ ແລະ ສີວິໄລ. ຜັນຂະຫຍາຍເນື້ອໃນຄຳຂວັນສີ່ເສີມສ້າງຂອງແນວລາວສ້າງຊາດ ໃຫ້ປາກົດຜົນເປັນຈິງຍິ່ງຂຶ້ນ ຄື ເສີມສ້າງຄວາມສາມັກຄີ, ຄຸນງາມຄວາມດີ, ຄຸນວຸດທິ ແລະ ເສີມສ້າງຄຸນນະທຳຂອງການຈັດຕັ້ງ, ບຸກຄົນ, ນິຕິບຸກຄົນ ທັງຢູ່ພາຍໃນ ແລະ ຕ່າງປະເທດ ໃຫ້ເປັນຂະບວນກວ້າງຂວາງ, ປຸກລະດົມຂົນຂວາຍ, ສ້າງເສດຖະກິດ, ເພີ່ມລາຍຮັບໃຫ້ແກ່ອົງການແນວລາວສ້າງຊາດ, ໂດຍຊຸກຍູ້ການເຄື່ອນໄຫວຂອງມູນນິທິສາມັກຄີ ແລະ ພັດທະນາແນວລາວສ້າງຊາດໃຫ້ແຂງແຮງ ເພື່ອຊ່ວຍສັງຄົມ, ຕິດພັນກັບການສ້າງຄວາມເຂັ້ມແຂງໃຫ້ອົງການແນວລາວແຕ່ລະຂັ້ນ ແລະ ເອົາໃຈໃສ່ເກັບກຳສຽງສະທ້ອນຂອງສັງຄົມ ກ່ຽວກັບການປະຕິບັດແນວທາງ, ນະໂຍບາຍ, ລະບຽບກົດໝາຍ ແລະ ຕໍ່ການເຄື່ອນໄຫວປະຕິບັດໜ້າທີ່ພາລະບົດບາດ, ຂອບເຂດສິດຂອງອົງການຈັດຕັ້ງພາກລັດ ແລະ ສະມາຊິກສະພາແຫ່ງຊາດ, ພະນັກງານ, ລັດຖະກອນ ເພື່ອເສີມຂະຫຍາຍສິດເປັນເຈົ້າຂອງປະຊາຊົນ ແລະ ສ້າງເງື່ອນໄຂຊຸກຍູ້ໃຫ້ປະຊາຊົນໄດ້ມີສ່ວນຮ່ວມໃນການຄຸ້ມຄອງລັດ, ຄຸ້ມຄອງສັງຄົມໃຫ້ຫຼາຍຂຶ້ນຕາມທິດຫຼັກການ, ໃຫ້ປະຊາຊົນຮູ້, ປະຊາຊົນປຶກສາ, ປະຊາຊົນເຂົ້າຮ່ວມຈັດຕັ້ງປະຕິບັດ, ປະຊາຊົນຕິດຕາມກວດກາ ແລະ ປະຊາຊົນໄດ້ຮັບຜົນປະໂຫຍດຢ່າງຊອບທຳ. ທັງໝົດນີ້ແມ່ນແນໃສ່ເພື່ອຮ່ວມການພັດທະນາ, ສ້າງບາດກ້າວບຸກທະລຸໃໝ່ຕາມທິດທາງເປີດກວ້າງເຂັ້ມແຂງ, ບຸກທະລຸ ແລະ ເປັນປຶກແຜ່ນແໜ້ນໜາ ເພື່ອນຳພາປະເທດຊາດຫຼຸດພົ້ນອອກຈາກຄວາມດ້ອຍພັດທະນາ ຕາມທິດທາງວາງໄວ້ດ້ວຍຜົນສຳເລັດ. ໃນໂອກາດທີ່ໄດ້ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ທ່ານນາງ ອຳໄພວອນ ລ້ອມບຸນແພງ ປະທານກຳມາທິການບັນດາເຜົ່າສະພາແຫ່ງຊາດ ໄດ້ຕາງໜ້າຄະນະປະຈຳສະພາແຫ່ງຊາດຂຶ້ນປະກອບຄຳຄິດເຫັນ ພາຍໃຕ້ຫົວຂໍ້ ກົນໄກການພົວພັນລະຫວ່າງຄະນະປະຈຳສະພາແຫ່ງຊາດ ແລະ ຄະນະປະຈຳສູນກາງແນວລາວສ້າງຊາດ ເພື່ອຕີລາຄາສູງຕໍ່ສາຍພົວພັນການຮ່ວມມືລະຫວ່າງສະພາແຫ່ງຊາດ ແລະ ແນວລາວສ້າງຊາດ. ຄະນະປະຈຳສະພາແຫ່ງຊາດຕີລາຄາສູງຕໍ່ການປະຕິບັດພາລະບົດບາດສິດ ແລະ ໜ້າທີ່ຂອງອົງການແນວລາວສ້າງຊາດຕາມລັດຖະທຳມະນູນ ແລະ ກົດໝາຍ ໃນການຕິດຕາມກວດກາການເຄື່ອນໄຫວຂອງສະພາແຫ່ງຊາດ, ສະພາປະຊາຊົນຂັ້ນແຂວງ ແລະ ສະມາຊິກສະພາ, ຊຶ່ງສະແດງອອກໃນກອງປະຊຸມສະໄໝສາມັນປະຈຳປີຂອງສະພາແຫ່ງຊາດ ແລະ ສະພາປະຊາຊົນແຂວງ. ອົງການແນວລາວສ້າງຊາດໄດ້ຕາງໜ້າສະຫະພັນນັກຮົບເກົ່າ ແລະ ອົງການຈັດຕັ້ງມະຫາຊົນຂັ້ນສູນກາງ ຂຶ້ນສະເໜີບົດປະກອບຄຳເຫັນຕໍ່ການເຄື່ອນໄຫວວຽກງານຂອງສະພາແຫ່ງຊາດ, ສະພາປະຊາຊົນຂັ້ນແຂວງ ແລະ ສະມາຊິກສະພາດັ່ງກ່າວ ຕາມທີ່ໄດ້ລະບຸໄວ້ໃນມາດຕາ 7 ຂອງລັດຖະທຳມະນູນແຫ່ງ ສປປ ລາວ ແລະ ກົດໝາຍຂອງແຕ່ລະອົງການດ້ວຍຄວາມຮັບຜິດຊອບສູງ ແລະ ສ້າງສັນ. ໃນ 5 ປີຜ່ານມາ, ສະພາແຫ່ງຊາດໄດ້ເຄື່ອນໄຫວຢ່າງຕັ້ງໜ້າໃນສາມດ້ານຫຼັກຄື ດ້ານນິຕິບັນຍັດ ໄດ້ຮັບຮອງກົດໝາຍໄດ້ທັງໝົດ 87 ສະບັບ, ການຕົກລົງບັນຫາສຳຄັນ ໄດ້ດຳເນີນກອງປະຊຸມສະໄໝສາມັນ ແລະ ວິສາມັນ 12 ຄັ້ງ, ຮັບຮອງມະຕິ 106 ສະບັບ ແລະ ດ້ານການຕິດຕາມກວດກາ ໄດ້ແກ້ໄຂຄຳຮ້ອງຂໍຄວາມເປັນທຳໄດ້ 1,541 ເລື່ອງ, ເທົ່າກັບ 85.13 ສ່ວນຮ້ອຍ ແລະ ໄດ້ລົງພົບປະປະຊາຊົນໃນ 8,000 ກວ່າຈຸດທົ່ວປະເທດ. ແລະ ສຳລັບການຕີລາຄາຕໍ່ບົດບາດຂອງແນວລາວສ້າງຊາດ, ຄະນະປະຈຳສະພາແຫ່ງຊາດໄດ້ສະແດງຄວາມຊົມເຊີຍຕໍ່ບົດບາດຂອງແນວລາວສ້າງຊາດ ແລະ ອົງການພາຄີ ທີ່ໄດ້ເຮັດໜ້າທີ່ຕິດຕາມກວດກາການເຄື່ອນໄຫວຂອງສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງຢ່າງສ້າງສັນ. ຄຳຄິດຄຳເຫັນຂອງແນວໂຮມໄດ້ສະທ້ອນເຖິງຄວາມມຸ່ງມາດປາດຖະໜາທີ່ແທ້ຈິງຂອງປະຊາຊົນ ແລະ ຊ່ວຍໃຫ້ສະພາແຫ່ງຊາດປັບປຸງການປະຕິບັດໜ້າທີ່ໃຫ້ມີປະສິດທິພາບກວ່າເກົ່າ. ຕະຫຼອດໄລຍະ 5 ປີທີ່ຜ່ານມາ, ຄະນະປະຈຳສະພາແຫ່ງຊາດໄດ້ມອບໝາຍໃຫ້ກຳມາທິການບັນດາເຜົ່າເປັນເສນາທິການປະສານສົມທົບໂດຍກົງກັບສູນກາງແນວລາວສ້າງຊາດ, ໂດຍໄດ້ຮ່ວມກັນປັບປຸງກົນໄກການປະສານງານລະຫວ່າງຄະນະປະຈຳສະພາແຫ່ງຊາດ ແລະ ຄະນະປະຈຳສູນກາງແນວລາວສ້າງຊາດ, ໂດຍສະເພາະໄດ້ປັບປຸງຂໍ້ຕົກລົງວ່າດ້ວຍການພົວພັນລະຫວ່າງຄະນະປະຈຳສະພາແຫ່ງຊາດກັບຄະນະປະຈຳສູນກາງແນວລາວສ້າງຊາດ ສະບັບເລກທີ 01/ຄປຈ ລົງວັນທີ 22 ເດືອນ 5 2019 ປະສານສົມທົບກັບການກະກຽມກອງປະຊຸມຮ່ວມລະຫວ່າງຄະນະປະຈຳສະພາແຫ່ງຊາດກັບຄະນະປະຈຳສູນກາງແນວລາວສ້າງຊາດ ແລະ ບັນດາອົງການຈັດຕັ້ງມະຫາຊົນຂັ້ນສູນກາງປະຈຳແຕ່ລະປີ, ປະສານສົມທົບກັບການກະກຽມບົດປະກອບຄຳເຫັນຂອງອົງການແນວລາວສ້າງຊາດ ແລະ ອົງການພາຄີ ຕໍ່ການປະສານງານການເຄື່ອນໄຫວວຽກງານຂອງສະພາແຫ່ງຊາດໃນກອງປະຊຸມສະໄໝສາມັນປະຈຳປີຂອງສະພາແຫ່ງຊາດ, ຈັດຕັ້ງກອງປະຊຸມສຳມະນາກົນໄກການປະສານງານຕາມມະຕິຂອງຄະນະປະຈຳສະພາແຫ່ງຊາດວ່າດ້ວຍກົນໄກການປະສານງານລະຫວ່າງກຳມາທິການບັນດາເຜົ່າຂອງສະພາແຫ່ງຊາດກັບກະຊວງອົງການທີ່ກ່ຽວຂ້ອງ ສະບັບເລກທີ 109/ຄປຈ ລົງວັນທີ 11 ເດືອນ 5 2023 ສະບັບປັບປຸງ ແລະ ການຈັດກອງປະຊຸມຖອດຖອນບົດຮຽນການຈັດຕັ້ງປະຕິບັດຂໍ້ຕົກລົງວ່າດ້ວຍການພົວພັນລະຫວ່າງຄະນະປະຈຳສະພາແຫ່ງຊາດກັບຄະນະປະຈຳສູນກາງແນວລາວສ້າງຊາດ ສະບັບເລກທີ 01/ຄປຈ ລົງວັນທີ 22 ເດືອນ 5 2019. ນອກຈາກນີ້ຍັງໄດ້ຈັດກອງປະຊຸມຄະນະວິຊາການຂອງກຳມາທິການບັນດາເຜົ່າລົງເຄື່ອນໄຫວເຮັດວຽກ ແລະ ຈັດກອງປະຊຸມປຶກສາຫາລືພົວພັນປະສານງານກັບສູນກາງແນວລາວສ້າງຊາດ ແລະ ບັນດາອົງການຈັດຕັ້ງມະຫາຊົນຂັ້ນສູນກາງ ເຊັ່ນ ພົບປະປຶກສາຫາລືກັບສູນກາງແນວລາວສ້າງຊາດ ກ່ຽວກັບການເຜີຍແຜ່ເຊື່ອມຊຶມຊື່ເອີ້ນຂອງຊົນເຜົ່າ ແລະ ການແກ້ໄຂປາກົດການຫຍໍ້ທໍ້ທາງສາສະໜາ, ປຶກສາຫາລືກັບສູນກາງສະຫະພັນກຳມະບານລາວ ກ່ຽວກັບບັນຫາແຮງງານ ແລະ ບົດບາດຂອງສະຫະພັນກຳມະບານໃນຫົວໜ່ວຍທຸລະກິດ, ປຶກສາຫາລືກັບສູນກາງຊາວໜຸ່ມປະຊາຊົນປະຕິວັດລາວ ກ່ຽວກັບການມີສ່ວນຮ່ວມຂອງອົງການຊາວໜຸ່ມ ຕໍ່ກັບການແກ້ໄຂບັນຫາຢາເສບຕິດໃນກຸ່ມຊາວໜຸ່ມເຍົາວະຊົນ ແລະ ປຶກສາຫາລືກັບສູນກາງສະຫະພັນແມ່ຍິງລາວ ກ່ຽວກັບການແກ້ໄຂບັນຫາການແຕ່ງງານກັບຄົນຕ່າງປະເທດໂດຍບໍ່ຖືກຕ້ອງຕາມກົດໝາຍ, ຕິດພັນກັບການຄ້າມະນຸດໃນກຸ່ມເປົ້າໝາຍແມ່ຍິງ, ໂດຍສະເພາະຢູ່ເຂດຊົນເຜົ່າ, ເຂດຫ່າງໄກສອກຫຼີກ ແລະ ອື່ນໆ. ເຖິງຢ່າງໃດກໍຕາມ, ການປະສານສົມທົບ ແລະ ພົວພັນລະຫວ່າງຄະນະປະຈຳສະພາແຫ່ງຊາດ ກັບຄະນະປະຈຳສູນກາງແນວລາວສ້າງຊາດຜ່ານມາ ຍັງບໍ່ທັນຄ່ອງຕົວ ແລະ ມີປະສິດທິພາບເທົ່າທີ່ຄວນກໍຕາມ. ເພື່ອຍົກລະດັບການປະສານສົມທົບໃຫ້ສູງຂຶ້ນອີກບາດກ້າວໜຶ່ງ, ແນວລາວສ້າງຊາດ ສະໄໝທີ 12 ສືບຕໍ່ສຸມໃສ່ສາມວຽກຈຸດສຸມ ເປັນຕົ້ນ ແມ່ນປັບປຸງນິຕິກຳຮ່ວມ, ຫັນປ່ຽນຂໍ້ຕົກລົງເລກທີ 01/ຄປຈ ມາເປັນບົດບັນທຶກຮ່ວມລະຫວ່າງສອງພາກສ່ວນ ເພື່ອລົງນາມໃນສະພາແຫ່ງຊາດຊຸດທີ 10, ປະຕິບັດລະບຽບການຕິດຕາມກວດກາ, ຊຸກຍູ້ການຈັດຕັ້ງປະຕິບັດຂໍ້ກຳນົດ 01/ຄລສພ ວ່າດ້ວຍການຕິດຕາມກວດກາຂອງແນວໂຮມຕໍ່ອົງການອຳນາດລັດ, ສະພາ, ສານ, ໄອຍະການ ໃຫ້ປາກົດຜົນເປັນຈິງ ແລະ ຖອດຖອນບົດຮຽນຮ່ວມກັນ, ຈັດກອງປະຊຸມສຳມະນາລະຫວ່າງສະພາແຫ່ງຊາດ ແລະ ແນວລາວສ້າງຊາດ ທັງຂັ້ນສູນກາງ ແລະ ທ້ອງຖິ່ນ ເພື່ອຖອດຖອນບົດຮຽນການຈັດຕັ້ງປະຕິບັດກົດໝາຍ ແລະ ການສ້າງນິຕິກຳໃຕ້ກົດໝາຍໃນຂົງເຂດຕ່າງໆ ແລະ ຮ່ວມມືກັບແນວລາວສ້າງຊາດຢ່າງແໜ້ນແກ່ນ ເພື່ອຮັບປະກັນສິດຜົນປະໂຫຍດອັນສູງສຸດຂອງປະຊາຊົນລາວບັນດາເຜົ່າ. ທ່ານຜູ້ຊົມ, ຕໍ່ຈາກນີ້ໄປຕິດຕາມຊົມຂ່າວຈາກທາງທ້ອງຖິ່ນ. ທ່ານຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍຄະນະ ໄດ້ເຂົ້າພົບປະຄະນະການນຳຂອງແຂວງໄຊສົມບູນ ເພື່ອຢ້ຽມຢາມ ແລະ ແຈ້ງຈຸດປະສົງຂອງການມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ແຂວງໄຊສົມບູນ. ໂອກາດດັ່ງກ່າວ, ທ່ານປະທານຄະນະກຳມະການປົກຄອງແຂວງໄຊສົມບູນ ໄດ້ກ່າວຕ້ອນຮັບ ພ້ອມທັງລາຍງານສະພາບລວມຂອງແຂວງໂດຍຫຍໍ້, ໂດຍສະເພາະແມ່ນວຽກງານກະສິກຳ ແລະ ສິ່ງແວດລ້ອມແຂວງ ໃຫ້ທ່ານຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍຄະນະໄດ້ຮັບຊາບ. ຈາກນັ້ນ, ທ່ານປະລິນຍາເອກ ນາງ ຈັນທະສອນ ບົວລະພັນ ພ້ອມດ້ວຍຄະນະ ໄດ້ເຂົ້າຮ່ວມກອງປະຊຸມ ແລະ ຮັບຟັງການລາຍງານການຈັດຕັ້ງປະຕິບັດວຽກງານພະແນກກະສິກຳ ແລະ ສິ່ງແວດລ້ອມແຂວງ ທີ່ຫ້ອງປະຊຸມພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໂດຍມີທ່ານ ພູແກ້ວ ອິນທະວົງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ພ້ອມດ້ວຍຫົວໜ້າຂະແໜງ, ຮອງຂະແໜງ ແລະ ພະນັກງານພາຍໃນພະແນກເຂົ້າຮ່ວມຕ້ອນຮັບ. ໂອກາດດັ່ງກ່າວ, ທ່ານ ພູແກ້ວ ອິນທະວົງ ໄດ້ລາຍງານການເຄື່ອນໄຫວວຽກງານໃນໄລຍະຜ່ານມາ, ໂດຍສະເພາະແມ່ນຜົນສຳເລັດ, ຂໍ້ສະດວກ ແລະ ຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດວຽກງານ, ລວມທັງຂໍ້ສະເໜີຕ່າງໆທີ່ທາງພະແນກກະສິກຳ ແລະ ສິ່ງແວດລ້ອມຍັງຂາດເຂີນ, ເປັນຕົ້ນແມ່ນວຽກງານໂຄງການປູກດອກໄມ້ເມືອງໜາວ, ການປູກພືດຜັກໃນເຮືອນຮົ່ມ ແລະ ໝາກໄມ້ເປັນສິນຄ້າ, ວຽກງານການຟື້ນຟູການແກ້ໄຂໄພພິບັດຢູ່ແຂວງໄຊສົມບູນ ແລະ ບຸກຄະລາກອນ ເພື່ອໃຫ້ທ່ານຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມໄດ້ຮັບຊາບ ແລະ ນຳໄປຄົ້ນຄວ້າພິຈາລະນາຊ່ວຍແຂວງໄຊສົມບູນໃນຕໍ່ໜ້າ. ຂະນະດຽວກັນ, ຜູ້ເຂົ້າຮ່ວມໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນ, ແລກປ່ຽນບົດຮຽນເຊິ່ງກັນແລະກັນຕື່ມອີກ. ໃນຕອນທ້າຍ, ທ່ານປະລິນຍາເອກ ນາງ ຈັນທະສອນ ບົວລະພັນ ໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມ, ຊຶ່ງກ່ອນອື່ນທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ເນັ້ນໜັກໃຫ້ຄະນະພະແນກສືບຕໍ່ເອົາໃຈໃສ່ປະຕິບັດຕາມແຜນການທີ່ວາງໄວ້, ໂດຍສະເພາະແຜນ 5 ປີ ເພື່ອຕອບສະໜອງໃສ່ແຜນພັດທະນາຂອງກະຊວງໃຫ້ສຳເລັດ, ເພື່ອຫັນມາເປັນແຜນງານລະອຽດ, ສືບຕໍ່ເອົາໃຈໃສ່ຕິດຕາມກວດກາວຽກງານສະບຽງອາຫານ, ສິ່ງສຳຄັນແມ່ນການຜະລິດເປັນສິນຄ້າ, ພ້ອມນີ້ໃຫ້ສືບຕໍ່ຊຸກຍູ້ຕິດຕາມກວດກາບັນດາໂຮງງານມັນຕົ້ນໃຫ້ລະອຽດຄັກແນ່ ເພື່ອບໍ່ໃຫ້ມີຜົນກະທົບຕໍ່ສິ່ງແວດລ້ອມ, ພ້ອມທັງເອົາໃຈໃສ່ຕິດຕາມປະສານງານກັບພາກສ່ວນທີ່ກ່ຽວຂ້ອງກ່ຽວກັບທີ່ດິນໃນການພັດທະນາປູກດອກໄມ້ເມືອງໜາວ. ພ້ອມນີ້ໃຫ້ຮັກສາຄວາມສາມັກຄີພາຍໃນໃຫ້ເປັນປຶກແຜ່ນ ເພື່ອສືບຕໍ່ພັດທະນາວຽກງານກະສິກຳຂອງແຂວງໄຊສົມບູນໃຫ້ເຕີບໃຫຍ່ເຂັ້ມແຂງຢ່າງບໍ່ຢຸດຢັ້ງ ແລະ ວຽກງານອື່ນໆທີ່ປິ່ນອ້ອມ ກໍໃຫ້ຈັດຕັ້ງປະຕິບັດຕາມແຜນການທີ່ວາງໄວ້. ເລຂາພັກແຂວງຄຳມ່ວນຕ້ອນຮັບການຢ້ຽມຄຳນັບຂອງຮອງຫົວໜ້າອົງການໄອຍະການປະຊາຊົນສູງສຸດ. ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ແຂວງຄຳມ່ວນ, ໃນການເຂົ້າພົບປະດັ່ງກ່າວ, ທ່ານ ໄຊຊະນະ ໂຄດພູທອນ ໄດ້ກ່າວສະແດງຄວາມຍິນດີ ແລະ ຕ້ອນຮັບອົບອຸ່ນ, ພ້ອມທັງໄດ້ລາຍງານສະພາບລວມການເຄື່ອນໄຫວຈັດຕັ້ງປະຕິບັດວຽກງານຢູ່ແຂວງຄຳມ່ວນໃນໄລຍະຜ່ານມາ, ຕະຫຼອດຮອດການປະຕິບັດວຽກງານຂອງອົງການໄອຍະການ, ໂດຍສະເພາະການປະສານງານກັບຂະແໜງການຕ່າງໆ ໃນການຮັບປະກັນການບັງຄັບໃຊ້ກົດໝາຍ ແລະ ຮັກສາຄວາມຍຸຕິທຳໃນສັງຄົມ. ໃນໂອກາດດຽວກັນນີ້, ທ່ານ ຄຳເພັດ ສົມວໍລະຈິດ ກໍໄດ້ກ່າວຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງການນຳແຂວງ, ພ້ອມທັງແຈ້ງຈຸດປະສົງຂອງການລົງເຄື່ອນໄຫວເຮັດວຽກຄັ້ງນີ້ໃຫ້ເລຂາພັກແຂວງໄດ້ຮັບຮູ້, ໂດຍສະເພາະແມ່ນເພື່ອຕິດຕາມຊຸກຍູ້ ແລະ ພົບປະພະນັກງານໄອຍະການຢູ່ແຂວງຄຳມ່ວນ. ນອກນັ້ນ, ຍັງໄດ້ສະເໜີໃຫ້ການນຳແຂວງສືບຕໍ່ຊີ້ນຳ ແລະ ຊຸກຍູ້ສົ່ງເສີມ ເພື່ອສ້າງຄວາມເຂັ້ມແຂງຕໍ່ວຽກງານຂະແໜງໄອຍະການ ທາງດ້ານພື້ນຖານໂຄງລ່າງ ແລະ ດ້ານວິຊາການ ເປັນຕົ້ນແມ່ນຊ່ວຍລະດົມແຫຼ່ງທຶນປະກອບສ່ວນງົບປະມານ ເພື່ອປັບປຸງ ແລະ ກໍ່ສ້າງອາຄານໄອຍະການໃນບາງເມືອງ ເຊັ່ນ ເມືອງໜອງບົກ, ເມືອງຫີນບູນ ແລະ ເຂດໄອຍະການ 2 ລວມທັງການສະໜອງອຸປະກອນຄອມພິວເຕີ ແລະ ວັດຖຸອຸປະກອນຈຳເປັນອື່ນໆ ເພື່ອຍົກສູງປະສິດທິພາບໃນການປະຕິບັດໜ້າທີ່ວຽກງານ. ໃນນາມການນຳຂັ້ນສູງຂອງແຂວງ, ທ່ານ ໄຊຊະນະ ຄົດພູທອນ ເລຂາພັກແຂວງຄຳມ່ວນ ກໍໄດ້ສະແດງຄວາມຍິນດີ ແລະ ຮັບເອົາບັນດາຄຳສະເໜີຂອງຄະນະ ເພື່ອຈະນຳໄປຄົ້ນຄວ້າພິຈາລະນາ ແລະ ໃຫ້ການຊ່ວຍເຫຼືອຕາມຄວາມເໝາະສົມ. ໃນໂອກາດດຽວກັນນັ້ນ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ກໍໄດ້ເປັນກຽດມອບກະຕ່າດອກໄມ້ ເພື່ອສະແດງຄວາມຍິນດີຕໍ່ຜົນງານການເຄື່ອນໄຫວຂອງເລຂາພັກແຂວງ ທີ່ໄດ້ທຸ່ມເທເຫື່ອແຮງ ແລະ ສະຕິປັນຍາເຂົ້າໃນການນຳພາຊີ້ນຳປະກອບສ່ວນພັດທະນາແຂວງຄຳມ່ວນ ດ້ວຍຄວາມເຂັ້ມແຂງໜັກແໜ້ນ ແລະ ມີຜົນສຳເລັດເປັນກ້າວໆມາ. ອົງການພຸດທະສາສະໜາສຳພັນເມືອງລະມາມ ແຂວງເຊກອງ ໄດ້ລົງເຄື່ອນໄຫວເຜີຍແຜ່ສິນລະທຳໃຫ້ນ້ອງນັກຮຽນໂຮງຮຽນມັດທະຍົມຕອນຕົ້ນບ້ານດ່ານເຊນ້ອຍ ແລະ ມັດທະຍົມສົມບູນດອນຈັນ. ພະອາຈານ ບຸນຍືນ ບັ້ງທອງ ປະທານອົງການພຸດທະສາສະໜາເມືອງລະມາມ ໃຫ້ຮູ້ວ່າ ການລົງເຜີຍແຜ່ຄັ້ງນີ້ ໄດ້ນຳເອົາເນື້ອໃນສາມຫົວຂໍ້ໃຫຍ່ ເປັນຕົ້ນ ມາລະຍາດຂັ້ນພື້ນຖານທາງສັງຄົມ, ຄວາມສຳຄັນຂອງສິນຫ້າ, ຄວາມກະຕັນຍູກະຕະເວທີ ເພື່ອເປັນພື້ນການຮຽນຮູ້ຫຼັກທຳຄຳສອນພຸດທະສາສະໜາ, ໂດຍເລີ່ມແຕ່ພື້ນຖານຄວາມເຄົາລົບນັບຖືເຊິ່ງກັນແລະກັນ, ຄວາມເຄົາລົບນັບຖືຕໍ່ຄູບາອາຈານຜູ້ມີພະຄຸນ ແລະ ຜູ້ຊົງຄຸນວຸດທິ. ພ້ອມດຽວກັນນັ້ນກໍຕ້ອງໄດ້ຮູ້ເຖິງວິໄນໃນການໃຊ້ຊີວິດ ກໍຄືຫຼັກສິນຫ້າ ທີ່ສະແດງໃຫ້ເຫັນອັນໃດເປັນຄຸນ, ອັນໃດເປັນໂທດ, ອັນໃດທີ່ເປັນປະໂຫຍດຕໍ່ຕົນເອງ ແລະ ສ່ວນລວມ. ພ້ອມນີ້ໃນພິທີຍັງໄດ້ມີກິດຈະກຳຖາມຕອບກ່ຽວກັບບົດຮຽນທີ່ໄດ້ສາທະຍາຍ ເພື່ອເປັນການທົບທວນບົດຮຽນ ແລະ ສ້າງຄວາມກະຕືລືລົ້ນໃຫ້ແກ່ນ້ອງນັກຮຽນທີ່ເຂົ້າຮ່ວມຮັບຟັງ. ໂອກາດດັ່ງກ່າວ, ທ່ານ ບຸນໜອງ ຄຳພູມີ ປະທານແນວລາວສ້າງຊາດເມືອງລະມາມ ກໍໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງວຽກງານສາສະໜາໃນໄລຍະໃໝ່, ພ້ອມທັງກ່າວຮຽກຮ້ອງໃຫ້ຊາວໜຸ່ມເຍົາວະຊົນ ກໍຄືນ້ອງນັກຮຽນ ນຳເອົາບົດຮຽນທີ່ໄດ້ເຜີຍແຜ່ໃນຄັ້ງນີ້ ນຳໃຊ້ເຂົ້າໃນການດຳລົງຊີວິດປະຈຳວັນໃຫ້ເກີດດອກອອກຜົນ, ແນໃສ່ສ້າງຊາວໜຸ່ມເຍົາວະຊົນ ຮູ້ໄດ້ເຖິງຄຸນນະທຳ, ຮູ້ກາລະເທສະ, ຮູ້ບາບບຸນຄຸນໂທດ, ຄວາມກະຕັນຍູຮູ້ບຸນຄຸນ, ຮູ້ໃຫ້ອະໄພ, ດຳລົງຊີວິດບົນຄວາມມີສະຕິ ແລະ ລະບຽບວິໄນ ເພື່ອສ້າງສັງຄົມໃຫ້ມີຄວາມສີວິໄລ, ຄຽງຄູ່ກັບການພັດທະນາວຽກງານສາສະໜາໃຫ້ຍືນຍົງຕະຫຼອດໄປ. ໝົດເວລາສຳລັບການນຳສະເໜີຂ່າວເຊົ້າອະລຸນວັນໃໝ່. ຂອບໃຈທຸກທ່ານທີ່ໄດ້ໃຫ້ກຽດຕິດຕາມຮັບຊົມ. ມາຮອດນີ້, ໂຄສົກທັງສອງ ພ້ອມດ້ວຍທີມງານຂ່າວ ຂໍລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ສະບາຍດີ.